ເອົ້າ ກະສະບາຍດີເນາະ ສະບາຍດີຕອນແລງໆ ທຸກຄົນເອີຍ ໄປຫາລາດແລ້ງນະ ຝົນຖະຫຼົ່ມລົງມາ ຈົນບໍ່ຈັກບ່ອນຢູ່ເລີຍພຸ້ນ. ທີມງານເຮົາກະ ໂອ້ ຜູ້ໜຶ່ງກະຢູ່ຂ້າງເບື້ອງຫັ້ນນະ ເອົ້າ ຈັກຫຼາຍເລີຍ ວ່າຊິໄປລາດແລ້ງທຸກຄົນເອີຍ. ຝົນຕົກພຸ້ນ ເບິ່ງ ໂອ້ຍ ນ້ຳຈົນຫົ່ງຖີບເລີຍ. ນີ້ ເຄື່ອງຂອງກະປຽກເບິດ ໂອ້ ກະບັງກະຈັກຊິຈັ່ງໃດ ເບິ່ງຝົນມັນສາດເຂົ້າເນາະ. ໂອ້ ໝໍໜ້າ ບໍ່ຢ້ານໜາວບໍ່ເອີຍ? ແນ່ນອນຂອງເພິ່ນຢູ່. ໂອ້ຍ ຜູ້ໂຍນລົງມາອີກແລ້ວ ແປັບດຽວເຕັມເບິດນ້ຳແຖວນີ້. ເອົາ ເລາະເຈົ້າ ຈັ່ງຊິເລາະ. ໂອ້ຍ ໄປແລ້ວພຸ້ນ. ໂອ້ ສ່ຳເດືອນ 9 ເດືອນ 10 ເລີຍທຸກຄົນ ບາດນີ້ ສ່ຳຍາມຝົນຕົກລິນນະ. ໂອ້ ເບິ່ງມັນໄຫຼ. ໄຟກະມອດເບິດ ວ່າຊິຕົ້ມນ້ຳກິນ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ເດີນທາງຕໍ່ທຸກຄົນເອີຍ ໄປຫານັ່ງເບິ່ງກົກໄມ້ຫັ້ນແຫຼະເນາະ ທີ່ເຮົາພໍ້ມື້ຄືນນີ້ ເພາະວ່າມັນໄກ ກະເລີຍອອກແຕ່ເວັນແດ່ ເພື່ອໄປຮອດຢ້ານມັນຄ່ຳນະ ແລ້ວກະເຮົາຊິໄປຫາເບິ່ງທຳເລບ່ອນຜູກອູ່ເລີຍ. ສາຍດຽວທຸກຄົນ ມື້ນີ້ທີມງານເຮົາກະຈັບຄູ່ກັນສອງຄົນເນາະ ສ່ວນບ່າວເປົາກະໄປຄົນດຽວນະ. ໄກແຮງທຸກຄົນເອີຍ ເພື່ອຊິໄປຮອດເນາະ ຈາກທີ່ພັກເຮົານີ້ປະມານ 4-5 ກິໂລພຸ້ນນະ ເພື່ອຊິຮອດ. ບ່າວຈັນກັບທີມງານເຮົາອີກຜູ້ໜຶ່ງກະຈັກຊິໄປທາງໃດແຫຼະ ເພິ່ນວ່າຊິອອກຫາເລາະໄຕ່ຕາເລີຍ ຫາເລາະລາດແລ້ງ ແລ້ວກະຫາເລາະໄຕ່ຕາເລີຍນະ. ຄ່ຳທຸກຄົນເອີຍ ເພາະວ່າຝົນກະຕົກ ຝົນຕົກແຮງ. ເອົາ ພັກຜ່ອນກ່ອນທຸກຄົນເອີຍ ເມື່ອຍ. ໂອ້ຍ ເພື່ອຊິຮອດ ກຳລັງໄດ້ເຄິ່ງທາງນະ ຈັກຊິຈື່ໄດ້ຫຼືບໍ່ເນາະຫົນທາງກະ ເພາະວ່າເຮົາມາກາງຄືນ ໜຶ່ງມາເຮົາມາກາງຄືນ ສອງມາກະມັນໄກແດ່. ຍ່າງຕໍ່ອີກທຸກຄົນບາດນີ້ ຢ້ານມັນຄ່ຳນະ ເພາະວ່າຢ້ານມັນເຂົ້າຕາເວັນແດ່ ອີກຢ່າງໜຶ່ງກະເດືອນມັນກະເລີ່ມຂຶ້ນເດິກແດ່ເນາະ ຢ້ານວ່າມັນເຂົ້າຕາເວັນ. ແຕ່ວ່າຫວ່າງເຊົ້ານີ້ເຮົາພໍ້ປະມານຕີ 4 ຕີ 5 ນີ້ແຫຼະ ປະມານຕີ 5 5 ໂມງ 6 ໂມງ ມັນກະແຈ້ງແຫຼະຫວ່າງເຊົ້ານີ້ ແຕ່ວ່າຢ້ານມັນເຂົ້າຍາມມື້ແລງອີກນະ. ຕອນນີ້ກໍເຂົ້າມາຮອດແລ້ວທຸກຄົນ ມີແຕ່ວ່າຊິຫາບ່ອນຂຶ້ນນັ່ງຜູກອູ່ເລີຍນະ ຢ້ານມັນຄ່ຳກ່ອນເນາະ. ນີ້ແຫຼະ ມັນກິນແຖວນີ້ມື້ຄືນນີ້ ເພາະວ່າມັນກິນແຖວນີ້ ແຖວທີ່ວ່າມັນຮົກໆເນາະ ເຮົາກໍຢູ່ຫັ້ນຄືນນີ້. ເຮົາຊິຂຶ້ນພູຕົວນີ້ແຫຼະນີ້ ສອງຕົ້ນນີ້. ຕອນນີ້ກໍຂຶ້ນມາຢູ່ເທິງອູ່ທຸກຄົນ ມີແຕ່ວ່າຊິນອນຟັງເບິ່ງລະຫັດມັນຄືເກົ່າຫັ້ນແຫຼະ ຊ່າງມັນຄ່ຳເນາະ. ຢ້ານແຕ່ມັນເຂົ້າມາຂ້າງເບື້ອງນີ້ ນີ້ ຖ້າເຂົ້າມາຂ້າງເບື້ອງນີ້ ເຮົາຊິແນມບໍ່ເຫັນເນາະ ເພາະວ່າມັນເປັນເຊື້ອໄຟນີ້ ແມ່ນເບິດ. ຖ້າເຂົ້າມາເບື້ອງນີ້ໄຄແນ່ນີ້ທຸກຄົນ ເພາະວ່າຕົ້ນມະກອກນີ້ຢູ່ນີ້ນີ້ ຕົ້ນມະກອກ ມັນກໍຊິຫາກິນແຖວນີ້ເນາະ ຢ້ານແຕ່ມັນຊິເຂົ້າມາຂ້າງເບື້ອງນີ້ ເພາະມັນມາຂ້າງເບື້ອງນີ້. ຂຶ້ນນັ່ງຕົ້ນໄມ້ກໍບໍ່ພໍ້ອີ່ຫຍັງທຸກຄົນເອີຍ ໄດ້ຍິນແຕ່ສຽງກົບກັບອຶ່ງຮ້ອງ ແຕ່ວ່າເຮົາບໍ່ໄດ້ລົງມາຈັບນະ. ບໍ່ຮູ້ວ່າທີມງານເຮົາຊິຈັບຫຼືຈັ່ງໃດ ເພາະວ່າເພິ່ນບໍ່ໄດ້ຂຶ້ນນັ່ງຕົ້ນໄມ້ນະ ເພິ່ນຫາເລາະໄຕ່ຕາເນາະ. ໂອ້ຍ ໄປທາງໃດເດບາດນີ້? ບໍ່ເຄີຍກໍລັດບາດນີ້ ເອົ້າ ເອົາ ລົງມາແຕ່ຕົ້ນໄມ້ກໍຍ່າງລັດໜ້າລັດຫຼັງ ຫຼົງທາງຊ້ຳທຸກຄົນບາດນີ້ ໄປທາງໃດເດບາດນີ້? ເມົາແຕ່ວ່າຢາກລັດ. ຖືກບໍ່ເດບາດນີ້? ເອົ້າ ສັດອອກໃສອີກ? ງານເຂົ້າແລ້ວບາດນີ້. ໄປທາງໃດນໍ? ທີມງານກໍບໍ່ຮູ້ຊັ້ນໃດວ່າເຮົາມາທາງນີ້. ໃສເດບາດນີ້? ໄປ ຈັ່ງໃດເດ້ທຸກຄົນເອີຍ ບໍ່ຮູ້ວ່າສັດອອກມາໜີໄດ້ຈັ່ງໃດນະ ແລ້ວກະບໍ່ຮູ້ວ່າມັນເປັນຈຸດໃດບ່ອນນີ້ ເພາະວ່າຫົວພູນີ້ ນີ້ ມັນຄ້າຍຄືກັນ ລູກນີ້ກັບລູກນະ ຈັກເຮົາຊິຢູ່ລູກໃດ ເພາະຢູ່ຫຼັງຫົວພູ. ໂອ້ ເອົາລະເດີທຸກຄົນ ໂອ້ຍ ໄຄແນ່ແຫຼະທຸກຄົນ ບາດນີ້ຍ່າງຈົນເມື່ອຍ ຈົນໄດ້ກັບມາທາງເກົ່າເນາະ ລົງຈາກຕົ້ນໄມ້ຕັ້ງແຕ່ 5 ໂມງນະ 5 ໂມງເຊົ້າ ຕອນນີ້ກໍໄດ້ຢູ່ 9 ໂມງ ໂອ້ ກ່ຽວໄປວຽນມາບໍ່ຖືກຈັກເທື່ອ ຈົນຍ່າງກັບມາຕົ້ນໄມ້ຫວ່າງເຮົານັ່ງມື້ຄືນນີ້ນະ ແລ້ວກໍຍ່າງກັບມາທາງເກົ່າ ໂອ້ ເມື່ອຍ ຈັກໄປສັດອອກໃສ. ໄປ ກັບກ່ອນທຸກຄົນບາດນີ້ ຢ້ານທີມງານຄອງ. ຕອນນີ້ກໍມາຮອດທີ່ພັກແລ້ວທຸກຄົນເອີຍ ເອົ້າ ພໍດີ 9 10 ໂມງພໍດີນະ ຍ່າງຈົນເມື່ອຍ ລົງຕັ້ງແຕ່ຕົ້ນໄມ້ 5 ໂມງ ແລ້ວກໍຫາເລາະລັດເຊົ້າ ວ່າຊິລັດມາທັບບໍ່ຖືກ ພຸ້ນ ໄປສັດໃສ່ທາງເມືອພຸ້ນ ຈື່ບໍ່ໄດ້ບາດນີ້ ເພາະວ່າຕອນເຮົາມາປິດໄຟຍ່າງເນາະ ຈື່ບໍ່ໄດ້ ກັບລົງໄປຄືນ ກັບໄປໃສ່ຕົ້ນໄມ້ທີ່ເຮົານັ່ງ ເລາະຂຶ້ນມາ. ໂອ້ຍ ເມື່ອຍ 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 ໃສເລີຍ ຈັ່ງໃດ ເມື່ອຍຄືກັນຫັ້ນແຫຼະ ຍ່າງບໍ່ເຖິງກາງ ໝານຢູ່ບໍ່? ບໍ່ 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 ນີ້ ປະມານວ່າຍ່າງຈົນວ່າ ຕັ້ງບໍ່ອອກເນາະ. ໂອ້ ເຂົາກໍນັ່ງຢູ່ຫັ້ນ ງຽບປານອີ່ຫຍັງ ເພິ່ນວ່າແຕ່ນັ່ງຈົນນອນຖ້າ ໂອ້ຍ ຈັກລະ ແຕ່ລະບ່ອນ ນອນ ໄດ້ຫຍັງແດ່ລະ? ໄດ້ຫຍັງແດ່? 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 ຝົນຕົກຫັ້ນເດ້ ໃສ? ນີ້ ໂອ້ ນີ້ເດ້ທຸກຄົນ ຍັງໄຄແດ່ ເພິ່ນລົງມາຈັບອຶ່ງນະ ເພິ່ນຈັບອຶ່ງ ເພິ່ນບໍ່ໄດ້ຂຶ້ນຕົ້ນໄມ້ເນາະ. ບ່າວເປົານີ້ຂຶ້ນນັ່ງຕົ້ນໄມ້ ແລ້ວຊິລົງກໍຄິດຢ້ານວ່າເພິ່ນເຂົ້າມາ ກໍເລີຍບໍ່ລົງ. ສຽງຂຽດສຽງກົບຮ້ອງຫາ ຍົວໆ ເພາະວ່ານັ່ງຢູ່ໃກ້ນ້ຳເດ້ ແຖວດ່ານແຖວນັ້ນ. ເຮັດຫຍັງລະກິນບາດນີ້? ຊົ່ວອຶ່ງ ຊົ່ວອຶ່ງ. ໂອ້ ຊົ່ວອຶ່ງທຸກຄົນບາດນີ້ ໄປດູຫາຍາກຊ້ຳ ຄັກ ບໍ່ເຄີຍກິນກໍຊິໄດ້ກິນແຫຼະບາດນີ້. ຂ້ອຍນີ້ບໍ່ເຄີຍກິນຈັກເທື່ອເດ້ນີ້. ບໍ່ ນີ້ແຫຼະຊິຄັ້ງແລກມື້ນີ້ແຫຼະ ປີລະເທື່ອເດ້ນີ້. ກິນເຂົ້ານຳກັນທຸກຄົນບາດນີ້. ມາຊົ່ວອຶ່ງ ຊົ່ວອຶ່ງ ຖືວ່າເປັນຄັ້ງແລກເລີຍນະ. ເບົາ ພໍດີເຄິ່ງໝໍ້ເລີຍ. ເອົາ ຊ່ຳຊິຊາບາດນີ້. ເອົາ ຝົນຕົກເນາະ ເບິ່ງ ລອງເບິ່ງນີ້ ເປັນຈັ່ງໃດ. ນ້ຳ ຕົ້ນນ້ຳ ບໍ່ເຄີຍກິນຈັກເທື່ອເດ້ ເວົ້າອີ່ຫຼີ. ຢ່າເມົາເດ້ ເມົາມັນກໍຊິໄດ້ເພາະນະ. ໃຜຈະເພາະ ບໍ່ມີໃຜຈະ ບໍ່ມີຄົນໝິ່ນໄດ້ຢູ່ ບໍ່ມີ ຄັກໆໆ. ຟັງສຽງຂ້ອຍ ຟັງສຽງເຈົ້າເດີເພື່ອນ ຄິດວ່າຟ້າຮ້ອງແລ້ວ ໃຜເດ້ຟ້າຮ້ອງທາງໃດໄດ້ກ່ອນ ນີ້ ເງຍພາກັນເລີຍເມື່ອຄືນ ຟ້າກໍບໍ່ເຫຼືອມ ບໍ່ຮ້ອງອີກ ມີແຕ່ຈັກອີ່ຫຍັງໝົດ ຈັກລັງນ້ຳຈັກຫຍັງ ຂຶ້ນມາຈາກຫຍ້າພາແລ້ວກໍແລ້ວ ນ້ຳແລ້ວກໍເຫັນມັນຫົກ. ສຽງປ່າບໍ ຝົນຕົກເພິ່ນໂລດເລັ່ງດີເນາະ. ມັນກິນເຫຼົ້າເວີບໍ່ເລາະ. ເອົາ ຍ້າຍທີ່ພັກກ່ອນທຸກຄົນບາດນີ້. ພຸ້ນແຫຼະ ຊິໄປພັກທາງເຮົາມາພຸ້ນແຫຼະ ທາງເມືອບ້ານພຸ້ນແຫຼະເນາະ. ເພາະວ່າມາພັກຢູ່ນີ້ກໍຖືວ່າສອງຄືນທຸກຄົນເດ້ ກໍບໍ່ໝານອີ່ຫຍັງເນາະ. ມັນກໍອີກຢ່າງຝົນມັນກໍຕົກແດ່ ເຮົາໄປຫາອອກລັດກໍບໍ່ພໍ້ນະ. ໂອ້ ເບິ່ງມັນຄຶ້ມ ຄຶ້ມຝົນ. ສ່ຳໜ້າຝົນບາດນີ້ ຕົກເລີຍຝົນກໍໄດ້. ທີມງານກໍຍ່າງນຳໜ້າໄປກ່ອນລະ ກໍຖືວ່າຊິຢູ່ອີກຄືນໜຶ່ງທຸກຄົນ ຢູ່ເປັນຄືນສຸດທ້າຍເນາະ. ພຸ້ນແຫຼະ ໄປຫາເລາະໄຕ່ຕາທາງເຮົາເມືອພຸ້ນແຫຼະ. ນີ້ຂ້ອຍຍ່າງລົງມາຮອດ ແຕ່ວ່າຂ້ອຍຢືນຢູ່ຟາງເບື້ອງນັ້ນ. ຄັນຍ່າງລົງມານີ້ກໍຊິຈື່ວ່າເຮົານັ່ງກິນເຂົ້າ ຄືນີ້ ມື້ເຊົ້ານະ ມາຮອດຫ້ອງນີ້ ບາດນີ້ຂ້ອຍຄິດວ່າບໍ່ແມ່ນ ຂ້ອຍເລີຍກັບຂຶ້ນຄືນ ໂຄ້ງໄປຕີລົງພຸ້ນ ໃສ່ຫວ່າງເກົ່າ. ເອົ້າ ວ່າ ກໍແມ່ນຍ່າງຂ້າມມາໜ້ອຍດຽວນີ້ ກໍຂຶ້ນໄປກໍບໍ່ໄກກໍຮອດທີ່ພັກ. ໂອ້ຍ ເອົ້າ ມີແຕ່ວ່າຊິພັກຢູ່ນີ້ເນາະ ຄືນໜຶ່ງແມ່ນບໍ່ ຫຼືຈັ່ງໃດ? ພັກອີກຄືນໜຶ່ງເນາະ. ໂອ້ຍ ເມື່ອຍ ເມື່ອຍ ແນວໃດກໍແນວເນາະ ໄດ້ບໍ່ໄດ້ກໍແມ່ນເມືອແລ້ວມື້ອື່ນນີ້ ມາຫຼາຍຄືນແຫຼະ. ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິອອກຫາໄຕ່ຕາຕໍ່ທຸກຄົນ. ໄປກັບບ່າວຈັນມື້ນີ້ ບ່າວຈັນ ຫຼືວ່ານາຍພານກົບຂອງເຮົານີ້ແຫຼະ ຈັບຄູ່ກັບເພິ່ນສອງຄົນເນາະ. ສ່ວນບ່າວຄຳບໍ ບ່າວຄຳເພິ່ນກະໄປແລ້ວທຸກຄົນ ເພິ່ນໄປກ່ອນເນາະ ເພິ່ນກະໄປຄົນດຽວມື້ນີ້. ມື້ຄືນນີ້ບ່າວເປົາໄປຄົນດຽວນະ ມື້ນີ້ເພິ່ນໄປຄົນດຽວ. ໄປຕິດຕາມເບິ່ງນຳກັນທຸກຄົນ ບາດນີ້ຖືວ່າເປັນຄືນສຸດທ້າຍ ກະຊິຊ່ວງຕີ 4 ຕີ 5 ກະຊິເລາະລັດເຊົ້າລົງເມືອເລີຍນະ. ໄປ ອ້າວ ຕອນນີ້ກໍມາຮອດທັບແລ້ວທຸກຄົນ. ໂອ້ຍ ບໍ່ມານອີ່ຫຍັງເນາະ ເລາະຈົນເມື່ອຍກວ່າໝູ່. ມີແຕ່ວ່າຊິພັກຜ່ອນກ່ອນ ພັກຜ່ອນຈັກໜ່ອຍກະເດີນທາງຕໍ່. ບາງເທື່ອກໍຊິເລາະໄຕ່ຕາລົງເມືອເລີຍພຸ້ນແຫຼະທຸກຄົນເອີຍ ມັນບໍ່ມານອີ່ຫຍັງ. ທີມງານເຮົາກໍຍັງໄປ ຜູ້ໜຶ່ງຍັງໄປເລາະຢູ່ ຜູ້ໜຶ່ງກໍພັກຜ່ອນແຫຼະ. ໄປ ເດີນທາງຕໍ່ ລັດເຊົ້າມາເລີຍທຸກຄົນເອີຍ. ຕອນນີ້ກໍຕີ 4 ແລ້ວເນາະ. ຈັກຕາຍນະ. ບໍ່ແມ່ນ ມັນຫາຫຍັງກໍບໍ່ພໍ້ແຫຼະ ອູດເບິ່ງຫັ້ນແຫຼະ ໜູທຸກຄົນເອີຍ. ມັນຝົນຕົກແລ້ວມັນຈັກວ່າຈັ່ງໃດ ມັນບໍ່ຢາກອອກບໍ່ ຫຼືຈັ່ງໃດ. ຄົນກໍຫຼາຍເນາະ ຂຶ້ນມາ ຍ່າງເປັນສ່ວນໆຢູ່. ວ່າ ໃສເລີຍ ແມ່ນມັນກາຍເລີຍແລ້ວບໍ່? ເຊົ້າໃດ ຢ່າຊິວ່າອູດໜູໃດ ມີແຕ່ວ່າດັງໄຟຜິງ. ໃສ່ໃຫ້ຜ່ານຫ່ວງເນາະ. ເບິ່ງຈັກ ເຫັນເນາະມັນ ເຫັນເນາະມັນຊື່ໆ ບໍ່ໄດ້ລະ ນ້ຳມັນຂຶ້ນມາບໍ່ ໃສ່ກະປຸກໜ້ອຍມາ ໃສ່ອອກມາແລ້ວວະ ນີ້ ເອົາແມ່ ຄຸບໂລດ ນີ້ ໂອ້ຍ ຮຽບຮ້ອຍ ຮຽບຮ້ອຍແລ້ວທຸກຄົນ. ຈ້ະ ນີ້ ເອົາມາແລ້ວ ເອົາມາ ໂອ້ຍ ໄປເບິດຄືນເບິດວັນນີ້ ຕົວດຽວນີ້ແຫຼະ ໂທ້ມັນ ໂອ້ ຕົວເຖິກທຸກຄົນເອີຍ ນີ້ ຕົວບັກໃຫຍ່ມັນ ມັນເຕັມກົ້ນເລີຍ. ເອົາ ມານະ ໄປ ໃກ້ຊິແຈ້ງແລ້ວແຫຼະ ຕີ 4 ຕີ 5 ຕີ 5 ແລ້ວ ພໍດີລົງເມືອຮອດກໍປະມານ 6 ໂມງເຊົ້າ. ເລາະຫາອີ່ຫຍັງແຫຼະ? ໂອ້ ສະມາຍ່າງກັບໄປກັບມາ ຊິກັບໄປຄືນບໍ່? ແນວນີ້ແຫຼະ ບອກວ່າຢ່າກິນກາເຟ ພາດເຂົ້າສອງຊອງ ມັນຢາກຕ່າງໂລດ. ເດີນທາງຄືຫຼາຍກວ່າເກົ່າແທ້ວະ ໂພດ ເປັນເງົາມານຳກໍຍັງເຫັນ. ໄປໆໆ ນີ້ແຫຼະ ໂອ້ຍ. ໄດ້ເລື່ອງ ທ່ຽວແຕ່ພາກັນຫຼົງ. ຕອນນີ້ກໍມາຮອດຫຼັງພູແລ້ວທຸກຄົນເອີຍ. ເມື່ອຍເນາະ ພາກັນມີແຕ່ຫຼົງທາງນະ ຈົນສວຍ. ເບິ່ງບັນຍາກາດທາງລຸ່ມ ໂອ້ຍ ມີແຕ່ໝອກ ເພາະວ່າຝົນຕົກວານນີ້ ອາຍຂີ້ຫີນ. ນີ້ ແຖວນີ້ກໍຊິເປັນສວນມັນເຂົາ ທາງພຸ້ນກໍຊິເປັນໝູ່ບ້ານນະ ໝູ່ບ້ານໜອງອຽນ. ບັນຍາກາດຍາມມື້ເຊົ້າເນາະ. ອ້າວ ນີ້ເນາະ ແນວທີ່ເຮົາໄດ້ໄປ ຜູ້ທີສາມຄືນ ໄດ້ກົບແດ່ ແລ້ວກະອຶ່ງ ແລ້ວກະຂຽດນີ້ແຫຼະທຸກຄົນເອີຍ ກັບໜູຕົວໜຶ່ງນີ້ ໜູທ້ອງຂາວເນາະ. ໄປສອງມື້ສາມມື້ ຖາມວ່າຄຸ້ມບໍ່ ກໍບໍ່ຄຸ້ມດອກທຸກຄົນເອີຍ ແຕ່ວ່າທີມງານເຮົາກໍຖືວ່າເຕັມທີ່ເນາະ ແຮ່ງກວ່າໄປກັບທີມງານຄົນຫາກິນນະ ການທີ່ເຮົາອອກລັດເນາະ ອອກລັດເຊົ້າລັດແລງ ຈົນບໍ່ໄດ້ນອນຢູ່ທັບ ມີເວລານອນຍາມກາງເວັນນີ້ປະມານ 2 ຊົ່ວໂມງ ຍາມກາງຄືນແມ່ນວ່າຍ່າງເລີຍກັບທີມງານເນາະ. ທີມງານເຮົາກໍເຕັມທີ່ທຸກຄົນ ມັນບໍ່ໝານຈັກຊິເຮັດຈັ່ງໃດເນາະ ມີແຕ່ວ່າທ່ຽວໜ້າພຸ້ນແຫຼະ ທ່ຽວໜ້າແກ້ມືໃໝ່. ທ່ຽວນີ້ທີມງານເຮົາກໍມີແຕ່ພາແຕ່ຫຼົງທາງ ກໍເລີຍອຸກໃຈນຳເຈົ້າ ເພາະຜູ້ຊ່ຽວຊານນີ້ກໍ ໂອ້ຍ ຜູ້ຊ່ຽວຊານແລ້ວໄປກັນລຳ ມີແຕ່ວ່າລັດໜີ ລັດໜີ ລັດຊື່ເລີຍ. ເອົ້າ ມີແຕ່ວ່າຊິປິດຄລິບໄວ້ສ່ຳນີ້ແຫຼະທຸກຄົນເອີຍ ມີແຕ່ວ່າໄປຕິດຕາມເບິ່ງຄລິບໜ້າເນາະ. ຂອບມຸກຂອບໃຈຫຼາຍໆ FC ທີ່ວ່າເບິ່ງຄລິບຕັ້ງແຕ່ຕົ້ນຈົນຈົບ.